ສົມມຸດວ່າ ດຽວນີ້ທ່ານໄດ້ຢືນຢູ່ ນະ ຈຸດປັດຈຸບັນ ແລະ ທ່ານໄດ້ຜ່ານຜ່າ ຫຼື ຖິ້ມສິ່ງຕ່າງໆໄວ້ໃນອະດີດ ແລະ ມີສິ່ງຕ່າງໆທີ່ຈະປະເຊີນໜ້າໃນອະນາຄົດ. ຖ້າທ່ານຖາມຕົວເອງວ່າ ອະນາຄົດທ່ານຈະກຳນົດມັນແນວໃດ? ແນ່ນອນຄຳຕອບທີ່ເກີດຂຶ້ນມາຈາກໃຈທ່ານໃນທັນທີກໍຄື ຂ້ອຍບໍ່ຮູ້. ຍ້ອນວ່າສິ່ງຕ່າງໆທີ່ຜ່ານມາໃນອະດີດຈົນຮອດປັດຈຸບັນ ໄດ້ຮູ້ວ່າສິ່ງໃດທີ່ເຮົາມັກ ຫຼື ບໍ່ມັກ, ແຕ່ສິ່ງທີ່ບໍ່ແນ່ນອນ ແລະ ບໍ່ຮູ້ນັ້ນກໍຄືສິ່ງທີ່ຈະເກີດຂຶ້ນໃນອະນາຄົດ. ນັບຕັ້ງແຕ່ເຮົາຍັງນ້ອຍ ຈະຖືກສິດສອນສະເໝີໃຫ້ເປັນຄົນທີ່ມີຄວາມຮູ້ຄວາມສາມາດ, ແຕ່ສິ່ງໜຶ່ງທີ່ອາດຈະຂາດຫາຍໄປນັ້ນກໍຄື ເຮົາບໍ່ໄດ້ຖືກສອນໃຫ້ມີຄວາມເຊື່ອໝັ້ນໃນຕົນເອງ ແລະ ສອນໃຫ້ເປັນຄົນທີ່ມີຄວາມຄິດຊັດເຈນໃນການກຳນົດເປົ້າໝາຍ. ຫຼາຍໆຄົນອາດຈະມີຄວາມຝັນທີ່ວາດຫວັງໄວ້, ແຕ່ເຂົາບໍ່ສາມາດໄປບັນລຸເປົ້າໝາຍນັ້ນໄດ້ ຍ້ອນວ່າເຂົາໄປເສຍເວລາທຸ່ມເທກັບການເຮັດສິ່ງໃດສິ່ງໜຶ່ງ ຈົນລືມໄປວ່າຄວາມຝັນທີ່ແທ້ຈິງແມ່ນຫຍັງ. ອາດຈະເປັນຍ້ອນວ່າເຂົາໄດ້ໄປຮັບຟັງສິ່ງທີ່ບໍ່ດີ ຫຼື ສິ່ງທີ່ຜິດຫວັງຈາກຫຼາຍໆຄົນຜ່ານມາ, ເລີຍເຮັດໃຫ້ເຂົາບໍ່ມີຄວາມເຊື່ອໝັ້ນໃນຕົນເອງ ແລະ ຢ້ານຄວາມຜິດຫວັງທີ່ຈະເກີດຂຶ້ນ, ຈົນເຮັດໃຫ້ກຸ່ມຄົນເຫຼົ່ານັ້ນລົ້ມເລີກທີ່ຈະຝັນ. ທັງທີ່ຈິງແລ້ວ, ທຸກຄົນມີສັກກະຍະພາບ ຫຼື ມີຄວາມສາມາດໃນການໄປເຖິງຝັ່ງຝັນໄດ້, ພຽງແຕ່ວ່າທ່ານຈະມີຄວາມເຊື່ອ ແລະ ຄວາມສັດທາໃນຕົວເອງຫຼາຍໜ້ອຍສ່ຳໃດ. ເຮົາມາເລີ່ມຕົ້ນຮຽນຮູ້ກ່ຽວກັບຄອນເຊັບງ່າຍໆໃນການໃຊ້ຊີວິດກໍຄື Comfort Zone. Comfort Zone ໝາຍເຖິງພື້ນທີ່ ຫຼື ຂອບເຂດທີ່ເຮົາຮູ້ສຶກວ່າເຮົາປອດໄພ ຫຼື ຄຸ້ນເຄີຍກັບການເຮັດສິ່ງໃດສິ່ງໜຶ່ງ. ຍົກຕົວຢ່າງງ່າຍໆຄື ໃນຊີວິດຂອງຄົນເຮົາໃນປັດຈຸບັນ, ເຮົາຄຸ້ນເຄີຍທີ່ຈະເດີນທາງໄປເຮັດວຽກ ແລະ ປະສົບກັບບັນຫາລົດຕິດໃນແຕ່ລະມື້. ພໍໄປຮອດຫ້ອງການ, ອາດຈະໄດ້ຮັບຄວາມກົດດັນຈາກຄູ່ຮ່ວມງານ ຫຼື ເຈົ້ານາຍ. ໃນຕອນຄ່ຳອາດຈະມີນັດໄປກິນເຂົ້າ ຫຼື ໄປເຮັດກິດຈະກຳກັບໝູ່ເພື່ອນ. ສິ່ງຕ່າງໆເຫຼົ່ານີ້ແມ່ນລ້ວນແລ້ວແຕ່ຢູ່ໃນ Comfort Zone, ລວມທັງຄວາມຮູ້ຄວາມສາມາດ ແລະ ປະສົບການຕ່າງໆທີ່ທ່ານມີຢູ່ໃນຕົວຂອງທ່ານເອງ. ນອກຈາກ Comfort Zone ແລ້ວ, ຍັງມີພື້ນທີ່ໜຶ່ງທີ່ເອີ້ນວ່າ Learning Zone ຫຼື ພື້ນທີ່ແຫ່ງການຮຽນຮູ້. ພື້ນທີ່ໂຕນີ້ໝາຍເຖິງພື້ນທີ່ທີ່ເຮົາຈະສາມາດຮຽນຮູ້ສິ່ງຕ່າງໆ ຈາກຄົນອ້ອມຂ້າງ, ຈາກສະພາບແວດລ້ອມ, ຈາກການໄປທ່ຽວ, ຈາກການເຂົ້າຝຶກອົບຮົມ ຫຼື ຈາກການໃຊ້ຊີວິດຮ່ວມກັບຄົນອື່ນ. ໃນພື້ນທີ່ນີ້ເອງ, ບາງທ່ານອາດຈະມີຄວາມຢ້ານກົວຫວາດຫວັ່ນກັບສິ່ງທີ່ເຮົາບໍ່ເຄີຍຮູ້ມາກ່ອນ, ຈຶ່ງເຮັດໃຫ້ກຸ່ມຄົນເຫຼົ່ານັ້ນກັບໄປຫາພື້ນທີ່ທີ່ເປັນ Comfort Zone ແລະ ນີ້ເອງຄືເອີ້ນວ່າ Panic Zone ເຊິ່ງເປັນພື້ນທີ່ທີ່ເຮົາມີຄວາມຢ້ານກົວ ຫຼື ຫວາດຫວັ່ນ ຫຼື ຮູ້ສຶກວ່າສິ່ງຕ່າງໆອາດຈະບໍ່ມີຄວາມປອດໄພສຳລັບເຮົາ. ແຕ່ກໍມີບາງກຸ່ມຄົນທີ່ກັບເຂົ້າໄປແລ້ວ ແລະ ສາມາດກ້າວອອກມາເຖິງ Magic Zone ເຊິ່ງເປັນພື້ນທີ່ທີ່ມີຄວາມວິເສດທີ່ສຸດ, ເຊິ່ງເປັນພື້ນທີ່ທີ່ອີກກຸ່ມຄົນໜຶ່ງບໍ່ເຄີຍສຳຜັດມາກ່ອນ, ຍ້ອນເຂົາຄິດວ່າ ຖ້າເຮົາກ້າວໄປເຖິງ Magic Zone ຍາມໃດ, ຈະເຮັດໃຫ້ Comfort Zone ຂອງຕົນເອງຫຼຸດລົງເທົ່ານັ້ນ, ແຕ່ຄວາມຈິງມັນບໍ່ແມ່ນແນວນັ້ນ. ແຕ່ມັນກັບຈະເຮັດໃຫ້ Comfort Zone ຍິ່ງກວ້າງອອກໄປກວ່າເດີມ, ເພາະການປ່ຽນບໍ່ໄດ້ໝາຍຄວາມວ່າທ່ານຈະສູນເສຍສິ່ງທີ່ເປັນຕົວຕົນຂອງທ່ານ, ແຕ່ປ່ຽນເພື່ອເຮັດໃຫ້ສິ່ງທີ່ມີຢູ່ນັ້ນດີກວ່າເກົ່າ. ແລະ ຕໍ່ໄປ, ທ່ານຈະຕ້ອງໄດ້ຈື່ສະເໝີວ່າ ທ່ານຈະຕ້ອງສູ້ຢັນກັນລະຫວ່າງຄວາມກົດດັນທາງດ້ານອາລົມ ແລະ ຄວາມຄິດສ້າງສັນ. ເຊິ່ງໃນນັ້ນ, ອັນທຳອິດມັນຈະດຶງທ່ານກັບໄປທີ່ Comfort Zone ແລະ ອັນທີສອງຈະດຶງທ່ານໃຫ້ກ້າວໄປຂ້າງໜ້າ. ແລະ ການທີ່ທ່ານຈະກ້າວໄປຂ້າງໜ້າໄດ້, ທ່ານຈະຕ້ອງຊັ່ງຊາລະຫວ່າງສິ່ງທີ່ຈະເປັນແຮງຈູງໃຈ ແລະ ຄວາມຢ້ານກົວທີ່ມີຢູ່ໃນຕົວຂອງທ່ານ. ຢ້ານວ່າຄົນອື່ນຈະຄິດແນວໃດ, ຢ້ານວ່າສິ່ງທີ່ເຮັດໄປຈະເກີດມີຄວາມຜິດພາດ, ຢ້ານວ່າປັດຈຸບັນຈະມີການປ່ຽນແປງ. ທ່ານຈະຕ້ອງໄດ້ສູ້ກັບມັນໃຫ້ໄດ້. ຖ້າທ່ານສົງໄສວ່າທ່ານຈະເຮັດໄດ້ແນວໃດ, ນັ້ນກໍຄື ຈົ່ງເຊື່ອໝັ້ນໃນຕົວເອງ, ເພາະທ່ານຄືຜູ້ກຳນົດຊະຕາຂອງຊີວິດທ່ານເອງ. ບໍ່ມີໃຜທີ່ຈະສາມາດກຳນົດແທນທ່ານໄດ້. ທ່ານຈະຕ້ອງໄດ້ມີການຈັດການກັບຄວາມຮູ້ສຶກຢ້ານກົວໃນຕົວຂອງທ່ານ ແລະ ຕອນນັ້ນເອງທີ່ເຮົາຈະຮູ້ສຶກມີຄວາມພາກພູມໃຈ ແລະ ຮັກໃນຕົນເອງ, ແລະ ນັ້ນຈະເປັນໂອກາດໃໝ່ທີ່ຈະເຮັດໃຫ້ທ່ານມີວິໄສທັດທີ່ສອດຄ່ອງກັບຄວາມເປັນຈິງ ແລະ ຈະສາມາດເຫັນໄດ້ວ່າຈຸດປະສົງທີ່ແທ້ຈິງໃນການກຳນົດເປົ້າໝາຍ ແລະ ມີຄວາມຊັດເຈນວ່າຈະບັນລຸເປົ້າໝາຍໄດ້ແນວໃດ. ເຫັນໄດ້ວ່າແມ່ນຫຍັງຄືສິ່ງທີ່ຈະເປັນແຮງຈູງໃຈທີ່ຈະເຮັດໃຫ້ທ່ານໄປເຖິງເປົ້າໝາຍນັ້ນ. ຫຼັງຈາກນັ້ນ, ທ່ານຈະຮູ້ໄດ້ວ່າຈຸດແຂງຂອງເຮົາແມ່ນຫຍັງ. ແລະ ຕອນນັ້ນເອງ ທ່ານຈະຮູ້ວ່າຄວນຈະຮຽນຮູ້ຫຍັງເພີ່ມເຕີມ ເພື່ອຈະເຮັດໃຫ້ເຮົາສາມາດບັນລຸເປົ້າໝາຍທີ່ວາງໄວ້. ທ່ານຈະສາມາດມີເປົ້າໝາຍຊີວິດຂອງຕົນເອງ, ກຳນົດດ້ວຍຕົນເອງ ແລະ ຈະຮຽນຮູ້ປະກອບກັບຄວາມເຊື່ອໝັ້ນໃນຕົນເອງ ແລະ ປ່ອຍກັບຄວາມກັງວົນທີ່ເຮົາຈະຢູ່ໃນພື້ນທີ່ທີ່ຮູ້ສຶກປອດໄພ ຫຼື ຄອມຟອດໂຊນໄວ້ຂ້າງຫຼັງ. ຮຽນຮູ້ ແລະ ຮັບເອົາປະສົບການໃໝ່ໆ. ແນ່ນອນວ່າທ່ານອາດຈະຄິດວ່າມັນຍາກ ແລະ ອາດຈະມີຄວາມສ່ຽງທີ່ຈະເກີດຂຶ້ນຫຼາຍໆຢ່າງໃນອະນາຄົດ. ແນ່ນອນວ່າມັນເປັນເລື່ອງທຳມະດາ, ເພາະມະນຸດເຮົາຖືກສ້າງຂຶ້ນມາໂດຍບໍ່ໄດ້ກຳນົດໃຫ້ຮູ້ທຸກຢ່າງ. ຕອນນີ້ເອງ, ຖ້າທ່ານຮູ້ສຶກວ່າທ່ານພ້ອມທີ່ຈະຮຽນຮູ້ສິ່ງໃໝ່, ນັ້ນໝາຍຄວາມວ່າທ່ານໄດ້ເດີນທາງເຂົ້າມາໃກ້ກັບຄວາມຝັນຂອງຕົນເອງແລ້ວ. ພຽງແຕ່ທ່ານຈະຕ້ອງໄດ້ມີການຈັດການກັບຄວາມຮູ້ສຶກຢ້ານກົວ ເພື່ອເຮັດໃຫ້ຄວາມຮູ້ສຶກນັ້ນຫຼຸດລົງ ແລະ ທ່ານຕ້ອງໄດ້ໃຊ້ທຸກສິ່ງທຸກຢ່າງທີ່ມີໃນຄອມຟອດໂຊນທີ່ຕົນເອງຄຸ້ນເຄີຍ ຫຼື ມີປະສົບການ ແລະ ເລືອກເບິ່ງວ່າສິ່ງໃດທີ່ມີປະໂຫຍດທີ່ເຮົາຈະສາມາດນຳມາໃຊ້ໃນການເຂົ້າໄປເຖິງເປົ້າໝາຍເຮົາໄວຂຶ້ນ, ພ້ອມທັງມີການວາງແຜນຍຸດທະສາດເພື່ອບັນລຸເປົ້າໝາຍ. ແລະ ຕອນນີ້ເອງ, ຄວາມຝັນຂອງທ່ານຈະເປັນຈິງ.